ສະບາຍດີ. ມື້ນີ້ຊິມາບອກເລື່ອງການສ້າງລາຍໄດ້ ຫຼືວ່າສະໝັກສ້າງລາຍໄດ້ລະບົບເຄືອຂ່າຍຂອງ Occat NFT 3 Pro ເນາະ. ເຂົ້າໄປທີ່ໂທເຄັນເນາະ, ອັນນີ້ກໍຈະແມ່ນຢູ່ໃນກະເປົາເນາະ ແລ້ວກໍແມ່ນ Asset ຂອງເຮົາ ແລ້ວເຮົາກໍຈະມາເຂົ້າຢູ່ Discover ນີ້ເນາະ, ຄລິກເຂົ້າໄປ ແລ້ວພິມ Occat NFT Pro 3.0 ນີ້ເນາະ, ພິມໄປວ່າ Occat Oc ດອດ ຫຼືວ່າຈ້ຳເມັດເນາະ Cat ນີ້ເນາະ, ມັນກໍຈະຂຶ້ນມານີ້ ມານີ້ແລ້ວກໍເຮົາກໍຕິກເອົາຮູບສາມຫຼ່ຽມນີ້ເນາະ, ກໍຊິຂຶ້ນມາໜ້າສະໝັກເນາະ. ນີ້ມັນໜ້າຫຼັກ ໜ້າສະໝັກເນາະ. ຖ້າໃຜຍັງບໍ່ທັນໄດ້ Connect ກະເປົາເນາະ ກໍກົດ Connect ກະເປົາຢູ່ນີ້ເນາະ, ກໍຄືກົດ Connect ເຂົ້າໄປນີ້ເນາະ. ດຽວຂ້ອຍຊິລອງ Disconnect ກ່ອນ. ຖ້າເຂົ້າມາໃໝ່ໆ ກໍຊິບໍ່ທັນ Connect ກະເປົາເນາະ, ສະນັ້ນເຮົາກໍຕ້ອງມາກົດ Connect ກະເປົາກ່ອນ ແລ້ວກໍກົດໃສ່ MetaMask ນີ້ເນາະ, ໂຕນີ້ເນາະ ໃນແພລດຟອມຂອງເຮົາທີ່ຢູ່, ກົດເຂົ້າໄປເລີຍ ແລ້ວມັນກໍຈຶ່ງມາເປັນຮູບແນວນີ້ເນາະ, ຮູບລະຫັດກະເປົາເຮົາ ກໍຄືລະຫັດກະເປົາເຮົາໄດ້ເຂົ້າມາແລ້ວນີ້. ກໍມັນຈະມາເຫັນໃນ 24 ຊົ່ວໂມງເນາະ ມີຄົນສະໝັກເທົ່າໃດ ມີລາຍໄດ້ໃນ 24 ຊົ່ວໂມງເຂົ້າມາເທົ່າໃດ ລາຍຮັບ ແລ້ວມີສະມາຊິກທັງໝົດເນາະ ກໍຄື Member ທັງໝົດນີ້ ແລ້ວກະເງິນທຶນໝູນວຽນທັງໝົດເນາະ. ນີ້ຄືນີ້ເຮົາກໍຄືຕ້ອງມາ Register ເນາະ ເພື່ອຈະສ້າງລາຍໄດ້ເນາະ, ກໍຄືເຂົ້າ Register ນີ້ ເພື່ອສະໝັກ NFT ເນາະ ໃນການສ້າງລາຍໄດ້ເນາະ. ກໍກົດເຂົ້າໄປ ກົດເຂົ້າໄປແລ້ວກໍເລື່ອນມາເນາະ, ເລື່ອນມາ ເຮົາຈະເຫັນເລກ 1 ຢູ່ນີ້ເນາະ, ກໍກົດລະຫັດຂອງຊຸມເຮົາເຂົ້າໄປເນາະ, ກໍຄື 74172 ເນາະ, ລະຫັດທີ່ ອັນນີ້ແມ່ນລະຫັດຂອງຂ້ອຍຜູ້ແນະນຳເນາະ. ຖ້າເຈົ້າມີລະຫັດຂອງເຈົ້າສະໝັກແລ້ວ ກໍແມ່ນຕ້ອງເອົາຕີລະຫັດຂອງເຈົ້າເຂົ້າໄປເນາະ ເພື່ອຈະເປັນລາຍໄດ້ຂອງເຈົ້າເນາະ. ສຳເລັດແລ້ວ ເຮົາກົດສຳເລັດ ແລ້ວກໍມາກົດ Sign Agreement ເນາະ, ກໍກົດຍອມຮັບໄປ. ກໍຄືເຮົາກົດຍອມຮັບໄປນີ້ເນາະ, ມັນຈະຂຶ້ນໜ້າຕ່າງນີ້ມາເນາະ, ກໍກົດ Agree ເຂົ້າໄປ ແລ້ວກໍ Sign Agreement ໄປເລີຍ, ກົດ Confirm ເນາະ. ນີ້ເນາະ ມັນກໍຈະສະແກນມາ ແລ້ວມັນກໍຈະມາຮູບນີ້ເນາະ, ກໍຄືເຮົາຈະໃຊ້ຫຼຽນຫຍັງເນາະ, ຄືໃນການຈະໃຊ້ຫຼຽນ OC ບໍ ນີ້ເນາະ. ຄັນຖ້າໃຊ້ຫຼຽນ OC ສະໝັກກໍໂຕນີ້ເນາະ, ຄັນໃຊ້ຫຼຽນ All in Ox ສະໝັກກໍແມ່ນໂຕນີ້, ກໍກົດສະໝັກໄປເລີຍ. ແຕ່ອັນນີ້ຂອງຂ້ອຍສະໝັກແລ້ວເນາະ, ກໍຜ່ານໄປເນາະ. ເຈົ້າ ຂອບໃຈ.